ສະບາຍດີ ສະບາຍດີທຸກຄົນ. ມື້ນີ້ເຮົາຈະພາມາເຮັດຂົ້ວປາແດກເຄື່ອງ. ປາແດກເຄື່ອງນີ້ກະເຮັດງ່າຍໆ ຕາມວິທີແບບພື້ນບ້ານ ເຮົາເຄີຍເຮັດມາກິນມາຕັ້ງແຕ່ນ້ອຍໆນັ້ນເນາະ. ວິທີເຮັດກະງ່າຍໆ ເຮົາໄປເຮັດພ້ອມກັນເລີຍ. ທຳອິດກະຂົ້ວເຄື່ອງທີ່ເຮົາກຽມໄວ້ແລ້ວ, ຫຼັງຈາກນັ້ນມັນຫອມແລ້ວ ເຮົາກໍໃສ່ປາແດກລົງໄປແບບນີ້. ປາແດກເຮົາຈະບໍ່ຕັດໃຫ້ເປັນຕອນເນາະ ເພາະວ່າມັນໃສ່ຂົ້ວລົງໄປແລ້ວມັນຈະເປື່ອຍເອງ. ເຄື່ອງປຸງເຮົາບໍ່ມີຫຍັງຍາກເລີຍ, ມີແຕ່ແປ້ງນົວຢ່າງດຽວ ໃສ່ເຂົ້າໄປ ແລ້ວກະຂົ້ວຈົນມັນມີກິ່ນຫອມ. ຫຼັງຈາກນັ້ນເຮົາກໍເຕີມໝາກເຜັດທີ່ເຮົາຊອຍໄວ້ນັ້ນລົງໄປ. ເຮົາໃສ່ທີຫຼັງຍ້ອນວ່າເຮົາບໍ່ຢາກໃຫ້ໝາກເຜັດຫັ້ນມັນເລະ ໃຫ້ມັນເປື່ອຍເກີນໄປເນາະ. ແລ້ວກໍຈະໄດ້ໜ້າຕາອອກມາປະມານນີ້. ຖືວ່າສຳເລັດແລ້ວ, ງ່າຍໆເນາະທຸກຄົນ, ສາມາດນຳໄປເຮັດໄດ້. ແລະຕໍ່ໄປເຮົາກໍມີເຂົ້າໜຽວຮ້ອນໆທີ່ເຮົາໜຶ້ງໄວ້ ກຳລັງຮ້ອນໆ ເຮົາກໍຈະເອົາມາບ່າຍກິນກັບຂົ້ວປາແດກແຊບໆ ຈ້ຳຕວຍໆເລີຍທຸກຄົນ. ເຮົາຂົ້ວເຄື່ອງໃຫ້ມັນກອບໆແບບນີ້ນະ, ເວລາເຮົາກິນນະ ມັນຈະມັນໆ ແລ້ວກໍແຊບໆເນາະ, ແບບລົດຊາດແບບວ່າກອບໆຫັ້ນນະ. ທຸກຄົນມີວິທີເຮັດຂົ້ວປາແດກແຕກຕ່າງກັນ ກໍສາມາດນຳມາແຊປະສົບການນຳກັນໄດ້ເດີ້ ວ່າເຮັດແບບນີ້ໃສ່ແບບນີ້ຕື່ມ ມັນຈະແຊບເພີ່ມຂຶ້ນ ຫຼືວ່າເຮັດແນວໃດເນາະ ມັນຈະດີຂຶ້ນຫັ້ນນະ.